ດີເນາະ, ມື້ນີ້ແອດມິນຈະມາສອນວິທີການໂຫຼດພາບຖ່າຍຈາກເວັບໄຊ USGS ເນາະ, ຊຶ່ງວ່າເວັບໄຊ USGS ນີ້ເປັນເວັບໄຊທີ່ມີເຮົາໂຫຼດຫຼາຍຢ່າງ ຄືຕົວຢ່າງພາບຖ່າຍ Landsat ພາບຖ່າຍ DEM ພາບຖ່າຍຫຍັງຕ່າງໆເນາະ. ເຮົາກໍຄລິກເຂົ້າໄປທີ່ Google ເລີຍເນາະ. ເນາະ ຫຼັງຈາກນັ້ນເຮົາກໍເລືອກທີ່ ພິມທີ່ USGS ເນາະ ມັນຈະເສີດໃຫ້ ແລ້ວເຂົ້າມາທີ່ໜ້າຕ່າງ Explorer ເນາະ. ຊ່ວງນີ້ມັນຈະໃຫ້ໃສ່ຄຳວ່າ Login ຫຼືວ່າ Register ເນາະ. ຖ້າຜູ້ໃດຍັງບໍ່ມີໃຫ້ Register ເນາະ, ຖ້າຜູ້ໃດມີແມ່ນໃຫ້ດາວໂຫຼດເລີຍເນາະ. ແລ້ວຂັ້ນຕອນນີ້ແອດມິນຈະສອນວິທີການລົງທະບຽນເນາະ, ລົງທະບຽນໃຊ້ເວັບໄຊ USGS ນີ້ເນາະ. ໃຫ້ເຮົາເຂົ້າໄປທີ່ Register ເນາະ. ອາດຈະຊ້າໜ້ອຍໜຶ່ງເນາະ ເນັດແອດຊ້າເນາະ. ຕົວນີ້ແມ່ນໃຫ້ເຮົາໃສ່ຊື່ທີ່ເຮົາຈະ Login ຫັ້ນເນາະ, ຄືຕົວຢ່າງວ່າແອດມິນຈະໃສ່ເປັນ RV ເນາະ 999 ເອົາຕົວນ້ອຍກໍໄດ້ເນາະ 999 ແລ້ວກໍລະຫັດຜ່ານເນາະ ເຮົາຢ່າລືມເນາະ ຕົວນີ້ເນາະ. TAL ທາງລຸ່ມນີ້ຂຽນໃສ່ເລີຍເນາະ FROMISTA ເອົາຕົວໜັງສືຢູ່ທີ່ມາໃສ່ເນາະ. ແລ້ວຫຼັງຈາກນັ້ນໃຫ້ເຮົາຄລິກ Continue ເນາະ. ຊ່ວງນີ້ມັນຈະຖາມເຮົາເຮັດຫຍັງເນາະ. ແອດມິນກໍບໍ່ເກັ່ງພາສາອັງກິດປານໃດ, ແອດມິນຊິລອງໃຊ້ Google Translate ແປໜ້າມັນເບິ່ງເນາະ, ຊິລອງແປເປັນໄທຫຼືລາວເບິ່ງເນາະ. ຕົວນີ້ແມ່ນສິ່ງທີ່ເຮົາຕ້ອງການເຮັດ ໃຫ້ໃສ່ຫຍັງ? ໜຶ່ງ ປະຊາຊົນທົ່ວໄປເນາະ ຫຼືວ່າທຸລະກິດສ່ວນໂຕບໍ ກໍແລ້ວແຕ່ເນາະ. ອື່ນໆ ແອດມິນຈະໃສ່ອື່ນໆເນາະ, ອື່ນໆ ລະແມ່ນເຮົາໃຊ້ເພື່ອການຈັດສັນທີ່ດິນເນາະ Land Management. ໂອເຄເນາະ, ເປັນຜູ້ບໍລິການຂໍ້ມູນເນາະ ໃຫ້ຕິກເອົາ. ຕົວນີ້ກໍເພື່ອ Management ມັນຈະໃຫ້ເຮົາກອກຄຳຖາມຊື່ໆເນາະ ບໍ່ມີຫຍັງຫຼາຍເນາະ. ຕົວນີ້ແມ່ນເຮົາຈະໃຊ້ຮ່ວມກັບການສຳຫຼວດໄລຍະໄກບໍ່ ຫຼືວ່າ Remote Sensing ເນາະ. ຖ້າເຮົາໃຊ້ ເຮົາກໍຄລິກຄຳວ່າເອົາເນາະ, ໃຊ້. ການທຳງານແມ່ນປະຕິບັດໄດ້ ແລ້ວແຕ່ເຮົາຊິໃຊ້ເນາະ. ຊິລອງສະແດງໜ້າເວັບເດີມເນາະ ເດເນາະ ຢາກໃຫ້ເຮົາກອກ. ຕົວນີ້ແມ່ນແອດມິນແປໜ້າເວັບໄຊ ເພື່ອເຮົາຈະໄດ້ເບິ່ງງ່າຍຂຶ້ນ. ຫຼັງຈາກນັ້ນໃຫ້ເລືອກການໃຊ້ງານຫຼັກເນາະ, ຕົວຢ່າງວ່າ ເຮົາຊິໃຊ້ໃນວຽກຫຍັງແທ້ໆເນາະ, ຄືຕົວຢ່າງວ່າ ການສຳຫຼວດຊັບພະຍາກອນດ້ານການກະເສດເນາະ ຫຼືວ່າການປ່ຽນແປງ ໃຫ້ແລ້ວແຕ່ເນາະ. ແລ້ວກໍຊັບພະຍາກອນການກະເສດ ສຳຫຼວດທາງອື່ນ ຫຍັງກໍແລ້ວແຕ່ເນາະ, ໃຫ້ເຮົາຕິກເອົາອັນໃດໜຶ່ງ. ແລ້ວຫຼັງຈາກນັ້ນແມ່ນແອັບພລິເຄຊັນອື່ນໆນີ້ແມ່ນໃຫ້ເຮົາ ຄືຕົວຢ່າງວ່າເຮົາຊິໄປໃຊ້ກັບໂປຣແກຣມຫຍັງ ເອົາງ່າຍໆ ຄືຕົວຢ່າງວ່າໃຊ້ກັບ QGIS ເນາະ ຫຼື GIS ເນາະ. ຕົວນີ້ແມ່ນເລືອກຈຳນວນເງິນທີ່ຕ້ອງຈ່າຍໃຫ້ແກ່ຜູ້ອື່ນ, ເຮົາກໍເອົາປະມານນ້ອຍໆເນາະ. ເນາະ ຫຼັງຈາກນັ້ນແມ່ນເຮົາມາລອງເນັກໄປເບິ່ງເນາະ, ຖ້າມັນຜ່ານແລ້ວເຮົາກໍຖືວ່າລົງທະບຽນໄດ້ເນາະ. ໂອເຄ ຖືວ່າຜ່ານເນາະ, ມັນຈະມາໜ້າຈໍນີ້. ຍົກຕົວຢ່າງວ່າໜ້າຈໍນີ້ແມ່ນໃຫ້ເຮົາກອກຂໍ້ມູນສ່ວນໂຕ ເອີ້ນວ່າ contact information ເນາະ. ຂໍ້ມູນສ່ວນໂຕເຮົາຫັ້ນແຫຼະເນາະ ວ່າທີ່ຢູ່ ມີຫຍັງເຮົາ ເພື່ອມັນຕ້ອງການຂໍ້ມູນເຮົາເນາະ. ບາງຄົນອາດຈະຕົວະ ແຕ່ກະບໍ່ຕົວະກະດີເນາະ. ເຮົາກອກຂໍ້ມູນສ່ວນໂຕເຂົ້າໄປເລີຍ ບໍລິສັດເນາະ company organization ເນາະ. ຍົກຕົວຢ່າງບໍລິສັດຂ້າພະເຈົ້າແມ່ນ DLR Landing ເນາະ. ທີ່ຢູ່ເຮົາໃສ່ເປັນລາວກະໄດ້ເນາະ. ທີ່ຢູ່ທີສອງແມ່ນຫຍັງ ເຮົາໃສ່ເປັນເມືອງກະໄດ້ເນາະ ວຽງຈັນເນາະ. Country ແມ່ນແຂວງເນາະ ປະເທດເນາະ ເຮົາກະເລືອກປະເທດລາວ Lao People Democratic ນີ້ເນາະ. ເມືອງກະໃຫ້ໃສ່ວຽງຈັນຄືເກົ່າເນາະ. ຕົວນີ້ກະໃຫ້ໃສ່ເປັນ street ທາງ ຄ້າຍໆວ່າແບບທີ່ຢູ່ຂອງເຮົາເນາະ ລາວ ໂອເຄເນາະ. Zip Post ໃຫ້ໃສ່ເປັນຕູ້ ປນ ເອີ້ນວ່າຕູ້ຈົດໝາຍ ໃຫ້ເຮົາກອກເຂົ້າໄປເລີຍ 10101 ຫຼືວ່າແຕ່ລະຄົນມີຕູ້ ປນ ຫຍັງຕ່າງໆ ເພື່ອມັນຈະອັນນັ້ນໄດ້ເນາະ. ບາດນີ້ອີເມວເນາະ ອີເມວແອດມິນຈະໃສ່ຢູ່ອີເມວໂຕນີ້ເນາະ ອີເມວແຕ່ລະຄົນຫັ້ນແຫຼະເນາະ. ກະອີເມວສອງເທື່ອເນາະ. ໂຕນີ້ແມ່ນອີເມວທີ່ຈະກູ້ອັນນີ້ຄືນເນາະ. ຍົກຕົວຢ່າງ ແອດມິນມີ ກອກເຂົ້າໄປເນາະ ເບີໂທລະສັບເນາະ ແຟັກ ມີ ຖ້າບໍ່ມີແລ້ວກະບໍ່ໃສ່ເນາະ. ຖືວ່າການກອກຂໍ້ມູນນີ້ກໍສຳເລັດເນາະ. ເຮົາລອງ next continue ໄປເບິ່ງເນາະ ຖ້າມັນໄດ້ມັນກະຈະໂອເຄເນາະ. ໂອເຄເນາະ ຖືວ່າເຮົາໃຊ້ໄດ້ແລ້ວເນາະ. ແລ້ວມັນຈະສົ່ງອີເມວໄປຫາເຮົາທີ່ອີເມວສີສົມບູນເນາະ. ແອດມິນຊິລອງກວດເບິ່ງອີເມວເບິ່ງກ່ອນເນາະ. ເນາະ ຍັງບໍ່ມາເທື່ອ ຍັງບໍ່ມາເທື່ອ ເຮົາກະ ໂຕນີ້ກະຖືວ່າສຳເລັດເນາະ. ໃຫ້ເຮົາກົດ subscription ເລີຍເນາະ. ແລ້ວບາງທີມັນຈະສົ່ງອີເມວໄປໃຫ້ເຮົາເນາະ. ແລ້ວຊ່ວງນີ້ມັນຈະສົ່ງອີເມວໄປແລ້ວເນາະ ເພື່ອໃຫ້ເຮົາຄອນເຟີມຢູ່ໃນອີເມວຫັ້ນເນາະ. Registration complete ເນາະ. ນີ້ເນາະ ຈະມາແລ້ວເນາະ USGS ເຊັກອີເມວເບິ່ງ. ໂຕນີ້ແມ່ນຊື່ຂອງເຮົາເນາະ ທີ່ຈະເອົາໄປໃຊ້ ແລ້ວກໍລະຫັດຜ່ານຂອງເຮົາ. ເຮົາຈະຄອນເຟີມເນາະ ຄລິກໃສ່ຄອນເຟີມ. ຊື່ທີ່ເຮົາຈະໄປໃຊ້ແມ່ນໂຕນີ້ເນາະ ແລ້ວກໍ submit ໂອເຄເນາະ ຖືວ່າ account your account ເຈົ້າຄອນເຟີມແລ້ວເນາະ. ເນາະ ວິທີການສະໝັກເວັບໄຊ USGS ກໍມີພຽງເທົ່ານີ້ເນາະ. ໃນວິດີໂອຕໍ່ໜ້າ ແອດມິນຈະສອນວິທີການໂຫຼດ ຫຼືວ່າການຫຍັງ ການໂຫຼດພາບຕ່າງໆ Landsat ບໍ ຈະເປັນ DEM ຈະເປັນອີ່ຫຍັງຕ່າງໆເນາະ. ຂໍຂອບໃຈ.